ງານຂອງພະພຸດທະເຈົ້າມາທຽບຄຽງກັບງານຂອງ ຕໍ່ມາກໍມາເທດໜ້າທີ່ຂອງພະສົງ, ໜ້າທີ່ຂອງອຸບາສົກອຸບາສິກາ ຜູ້ອຸປະຖຳຄ້ຳຊູ. ມື້ນີ້ຂໍຕໍ່ເລື່ອງບົດບາດຂອງວັດ ເທົ່າທີ່ລວບລວມມາມີຢູ່ 13 ປະການ. ໃນບາງປະການອາດຈະເປັນຂອງຝ່າຍບ້ານເມືອງໄດ້ນຳເອົາໄປໃຫ້ກັບສັງຄົມ. ສອງ ເປັນສະຖານທີ່ປະຕິບັດທຳ, ອັນນີ້ຍັງຄົງຢູ່, ບໍ່ມີບ່ອນໃດເອົາໄປເຮັດໄດ້ ນອກຈາກພະສົງ, ນອກຈາກວັດ ເປັນສະຖານທີ່ປະຕິບັດທຳ. ນີ້ ເຮົາຈະເຫັນບ່ອນນັ້ນບ່ອນນີ້ ພານັ່ງສະມາທິ, ພະອາຈານທາງແຂວງສະຫວັນນະເຂດນີ້ ມີແຕ່ສູນປະຕິບັດທຳບັກຫຼາຍໆ. ເພິ່ນພາອອກຕົນໂຍມປະຕິບັດທຳ, ພີ່ນ້ອງສະຫວັນນະເຂດກໍຖືພຸດເກືອບທັງໝົດ. ນີ້ ຍ້ອນພະອາຈານເພິ່ນນຳພາ. ບ່ອນນັ້ນກໍບໍລິຈາກດິນສ້າງສູນປະຕິບັດທຳ, ສ້າງວັດບ່ອນປະຕິບັດທຳ. ນີ້ ອັນທີສາມ ເປັນສະຖານທີ່ປະກອບພິທີກຳ ແລະ ສັງຄະກຳ. ຂໍອະນຸຍາດຟັງທຳກ່ອນເດີ້. ດຽວອາດຕະມາຊິຄວາຍເຂນຳເງິນແມ່ອອກແພໄດ໋ນີ້, ຕາດຽວເບິ່ງເງິນຢູ່. ເປັນສະຖານທີ່ປະກອບພິທີກຳ ສັງຄະກຳ. ປະກອບພິທີກຳແນວໃດ? ມາເຮັດພິທີກຳ ໄຫວ້ພະ ຮັບສິນ ຖວາຍທານ. ນີ້ ເປັນສະຖານທີ່ສັງຄະກຳ. ບວດ ນີ້ ຂຶ້ນສິມນີ້ແມ່ນສັງຄະກຳນັ້ນແຫຼະ ບວດ ລົງປະຕິໂມກ ລົງອຸໂບສົດ ນີ້ ເຂົ້າປະລິວາສະກຳ ນີ້. ຕໍ່ໄປທີສີ່ ເປັນສູນລວມສິລະປະວັດທະນະທຳ ສະຖາປັດຕະຍະກຳ. ເຫັນບໍ່? ສິລະປະແນວໃດ? ແມ່ເບິ່ງໃນສາລານີ້ກໍໄດ້ ເຫັນບໍ່? ຮູບລິງລາຍທັງຫຼາຍ ລວມຢູ່ໃນວັດນີ້ ກ່ອນຈະຂະຫຍາຍອອກໄປສູ່ທາງນອກນະ. ດຽວນີ້ທຸກກະຊວງທະບວງກົມ ເພິ່ນກໍເຮັດແບບຊົງລາວທັງໝົດເລີຍ. ນີ້ຄືພັກ ແລະ ລັດ ເພິ່ນບໍ່ໄດ້ຖິ້ມໄດ້ປະ ໄປໜ້າໃຫ້ຫຼຽວຫຼັງພຸ້ນນະ. ເພິ່ນບໍ່ລືມບໍ່ປະ ຮັກສາໄວ້. ນີ້ຄືຄວາມເປັນລາວ. ສະຖາປັດຕະຍະກຳກະການສ້າງ ການສ້າງ ມີຊົງນັ້ນຊົງນີ້ ຊົງຫຼັງຄາ ມີຈົວ ມີຍຸກຊົງ ມີອັນນີ້. ນີ້ຄືສະຖາປັດຕະຍະກຳແບບລາວໆ. ນີ້ເປັນສູນລວມຢູ່ໃນນີ້. ອັນທີຫ້າ ເປັນສະຖານທີ່ໃຫ້ຄຳປຶກສາ ແນະນຳຊາວບ້ານໃນທາງທີ່ດີ ທີ່ຖືກຕ້ອງ ທີ່ຊອບທຳ. ຊາວບ້ານມີບັນຫາແນວໃດກໍຕາມ, ບັນຫາຄອບຄົວ, ບັນຫາຊີວິດການງານ, ແມ່ນແຕ່ຄ້າຂາຍນີ້ ພະບໍ່ເຄີຍເຮັດຄ້າຂາຍ, ແມ່ອອກຍັງມາຖາມ. ແມ່ນບໍ່ລະ? ມາຖາມ ອາຈານເອີຍ ເຮັດຈັ່ງໃດຊິຄ້າຊິຂາຍຂຶ້ນ? ຄູບາອາຈານຜູ້ເພິ່ນມີວິຊາຄວາມຮູ້ແຕ່ລະດ້ານກໍມີຄວາມຮູ້ແຕກຕ່າງກັນ, ມີເອຕະກະຖະຕ່າງກັນເນາະ, ຈົບສາຍຕ່າງກັນ. ຄັນເວົ້າສາຍປະຕິບັດກໍ ສຸກະວິປັດສະໂກ ເຕວິໂຊ ສາລະພິນໂຍ ອິດຖະປະຕິສຳປະໂຕ ໂສດາບັນ ສະກິທາຄາມີ ອະນາຄາມີ ອະລະຫັນຕະ ມັນຈະມີຂັ້ນເໝືອນຮຽນປະຖົມ ອະນຸບານ ປະຖົມ ມັດທະຍົມນີ້ແຫຼະ. ພະອາຈານກໍມີຄວາມສາມາດແຕກຕ່າງກັນ ກໍບອກໃຫ້ ເຮັດຈັ່ງຊັ້ນເດີ ດຳເນີນແບບນີ້ເດີ ຊິຖືກຕ້ອງເດີ. ນີ້ເຫັນບໍ່? ເປັນທີ່ປຶກສາທີ່ດີທີ່ສຸດເລີຍ ແລະ ເປັນທີ່ປຶກສາທີ່ບໍ່ເສຍເງິນອີກ. ສູງສຸດກໍໃສ່ບາດກັບຊື້ແນວຫວານໆມາໃຫ້ ພໍໄດ້ຊິໄດ້ເປັນໂຮງງານນ້ຳຕານເຄື່ອນທີ່ໃນອະນາຄົດ. ຕໍ່ໄປເປັນໂຮງພະຍາບານທາງຮ່າງກາຍ ແລະ ຈິດໃຈ. ເປັນໂຮງພະຍາບານ ເປັນໂຮງໝໍ. ແຕ່ກ່ອນນີ້ບໍ່ມີໝໍເດ້ ລູກໄຂ້ກໍມາຫາ ມາເອົາສອງຢ່າງເລີຍແມ່ອອກ. ມາເອົາຫຍັງ? ປູ່ເອີຍ ລູກບໍ່ສະບາຍນີ້ ເຮັດຈັ່ງໃດ? ເອົາຢາລູກກ່ອນໄປກິນ. ນັ້ນ ໂຮງພະຍາບານທາງກາຍເດ້ນີ້. ເອົາ ຝົນຢານີ້ເດີ ເອົາຢານີ້ຝົນຢາໃຫ້ກິນ. ເປົ່າໃຫ້ແດ່ຂະນ້ອຍ. ນັ້ນ ຍັງບໍ່ແລ້ວເດ້ ໃຫ້ຢາໄປກິນຍັງບໍ່ແລ້ວ ຍັງໃຫ້ເປົ່າອີກ. ເປົ່ານີ້ມັນກໍກຳລັງໃຈຫັ້ນແຫຼ້ວ ເປົ່າໄປ. ມື້ກ່ອນນີ້ແມ່ອອກໄອ ໃຫ້ອາຈານບຸນລວມເປົ່າໃສ່ນ້ຳໃຫ້ເພິ່ນກິນແດ່ ແລ້ວກໍທຳທ່າພົວໆໃສ່ຂວດ ຈັກເຂົ້າບໍ່ເຂົ້າກໍບໍ່ຮູ້. ແມ່ອອກກິນກໍເຊົາໄອ ແຕ່ແທ້ລາວໄອເມື່ອຍແລ້ວ ກໍເລີຍເຊົາເອົາເອງ. ນີ້ຄູບາອາຈານກຳລັງໃຈນະ ແມ່ອອກເຫັນກໍ ໄອຢູ່ກິນນ້ຳກໍເຊົາຊ້ຳບາດນີ້. ນີ້ຄືເປັນໂຮງພະຍາບານທັງກາຍ ແລະ ໃຈແຕ່ກ່ອນ. ພະສົງເບິ່ງໄດ້ ປົວໄດ້. ໄຂ້ຮ້ອນໃນແຕ່ກີ້ ເອົາຫົວກ້ວຍຕີບຈັນມາແຊ່ໃສ່ກັບຂີ້ກະເດືອນ ແລ້ວກໍເຢັນນ້ຳໃຫ້ກິນ ເຊົາໂຕເຢັນເລີຍ ໄດ້ກິນແລ້ວ ອັນນີ້ກໍໄດ້. ເຈັດ ເປັນບ່ອນໄກ່ເກ່ຍຄວາມບໍ່ເຂົ້າໃຈກັນລະຫວ່າງຊຸມຊົນ. ຊຸມຊົນ ຄອບຄົວເຮືອນຊານຢູ່ໃນບ້ານຜິດກັນ ຄູບາອາຈານກໍໄປບອກໄປເວົ້າ. ລູກຫຼານຜິດກັນ ຍ້ອນມູນຍ້ອນມັງ ກໍຄູບາອາຈານໄປນັ່ງເວົ້າ ໂອ້ຍ ລູກຫຼານເອີຍ ເກີດມາຮ່ວມອຸທອນກ້ອນເລືອດດຽວກັນ ຄັນວ່າພໍ່ແມ່ດຽວກັນກໍໄດ້ ຄັນວ່າຢູ່ບ້ານດຽວກັນ ໂອ້ຍ ເຮົາຢູ່ບ້ານດຽວກັນກໍເບິ່ງກັນ ຄົບກັນເຄິ່ງທາງເດີລູກເດີ. ເຂົາກໍດີໃຈ ໄກ່ເກ່ຍເດ້ນະ. ກົດໝາຍປັດຈຸບັນນີ້ເຂົາສັບຄູ່ມື້ ເຂົາເອີ້ນໄກ່ເກ່ຍ ກໍຄືໃຫ້ລົງລອຍອ້ອມຊອມກັນ ບໍ່ຕ້ອງຟ້ອງ ບໍ່ຕ້ອງຮ້ອງຟ້ອງ ບໍ່ຕ້ອງຫາສ້າງເລື່ອງສ້າງຄະດີໃສ່ກັນ ຂຶ້ນໂຮງຂຶ້ນສານຫັ້ນນະ. ອັນນີ້ເອີ້ນໄກ່ເກ່ຍ. ຄູ່ມື້ນີ້ເພິ່ນກໍເປັນລະບົບນາຍບ້ານ ຫຼືວ່າແນວໂຮມບ້ານ ເປັນບ່ອນໄກ່ເກ່ຍ. ແປດ ເປັນຄັງວັດສະດຸເຄື່ອງໃຊ້ສ່ວນລວມ. ພວກເຮົາແຕ່ກ່ອນເຮັດບຸນບໍ່ໄດ້ໄປເຊົ່າເນາະ ຄູ່ມື້ນີ້ກໍຍັງມີຢູ່. ຍາຄູເອີຍ ຢືມສາດແດ່ຂ້ານ້ອຍ, ອາຍາເອີຍ ຢືມຖ້ວຍແດ່ ຊິເຮັດບຸນ. ບໍ່ພໍຊິໄດ້ໄປເຊົ່າເຂົາດອກ ເຮັດຈັກໜ່ອຍ. ຢືມສາດແດ່ວ່າຊັ້ນ. ເອົາໄປ ສາດກໍແມ່ອອກຫັ້ນແຫຼະຊື້ມາໃຫ້. ເກັບເງິນກັນຊື້ແມ່ນບໍ່ລະ? ພົມແມ່ອອກນັ່ງຢູ່ນີ້ກໍແມ່ນແມ່ອອກຫັ້ນແຫຼະຊື້. ຍາຄູຊິໄດ້ຊື້ອີ່ຫຍັງ? ນີ້ກໍຂອງລວມແມ່ນບໍ່ລະ? ແມ່ອອກເອົາໄປແລ້ວບາດນີ້ ເອົາສາດໄປປູ ປູເທິງເຮືອນ ເຫຼືອແລ້ວກໍມາປູໜ້າບ້ານ ປູໃສ່ເດີ່ນຫຍ້າ. ຍາຄູສັນເຂົ້າແລ້ວ ຕັກບາດແລ້ວ ລົງມາກໍເຕັ້ນລຳວົງກັນ ເກີບສົ້ນສູງ ຢຽບສາດເປັນຮູເປັນຮູ ແລ້ວກໍມາສົ່ງໃຫ້ບາດນີ້. ກໍບໍ່ບອກຊ້ຳວ່າສາດຂາດ ຍັງມີແຕ່ຜູ້ຕຸ້ຍໆໃສ່ເກີບສົ້ນຍ່ອງໃສ່ເຮືອນ ຢຽບສາດຍາຄູຂາດ. ກໍບໍ່ວ່າຫຍັງ ຂາດແລ້ວກໍແຜ່ເງິນແມ່ອອກຊື້ໃໝ່. ນັ້ນຄືຂອງຢືມໂດຍບໍ່ຕ້ອງຈ່າຍເງິນ. ສູງສຸດເພິ່ນຈ່າຍເງິນຄ່າເຊົ່າເທົ່າໃດ? 50,000 ກີບ ໃສ່ບາງໃຫ້. ເອົາ ຍາຄູບູຊາຖ້ວຍວ່າຊັ້ນ. ປາດໂທ້ ບູຊາຖ້ວຍເປັນເຄັ່ງໆ ສາດເທົ່າໃດຜືນ? 50,000 ກີບ. ສະບາຍຫຍັງບາດ. ຄັງພັດສະດຸສ່ວນລວມ. ທີເກົ້າ ເປັນຫໍໄຕ ເປັນຫໍສະໝຸດ ເປັນຄັງຄວາມຮູ້ຢູ່ໃນວັດ. ເອົາ ຢາກຮຽນທຳມະທຳໂມ ຢາກອ່ານໜັງສື ເຫັນບໍ່? ຈັ່ງຢູ່ໃນວັດ ຈຶ່ງວ່າຫໍໄຕຫັ້ນນະ. ຫໍໄຕມາຈາກຄຳວ່າໄຕປິດົກ ເຕປິຕະກະຄຳພີລັງ ພຸດທະສາສະນັງ. ຄຳສອນໃນບໍວອນພຸດທະສາສະໜາມີສາມໝວດ ຄືພະສູດ ພະວິໄນ ພະອະພິທຳ. ເຫັນບໍ່? ນີ້ຄືເປັນຫໍໄຕ. ດຽວກໍມີປຶ້ມວິຊາການທາງສາສະໜາ ທຳມະຕ່າງໆ ແບບໃໝ່ ທີ່ຄູບາອາຈານລຸ້ນໃໝ່ເພິ່ນຂຽນຂຶ້ນມາ ເຮັດໃຫ້ຄົນລາວເຮົາອ່ານງ່າຍ ເຂົ້າໃຈງ່າຍ. ນີ້ເປັນຄັງຄວາມຮູ້. 10 ຈັດກອງປະຊຸມ. ນີ້ເຮັດຫຍັງນາຍບ້ານ? ຫ້ອງການບ້ານແຄບໆ ແມ່ນບໍ່ນາຍບ້ານ? ເຮັດຫຍັງບາດນີ້? ຊິປະຊຸມໃຫຍ່ຊາວບ້ານ ກໍຕ້ອງມາວັດ ຕ້ອງມາສາລາໂຮງທຳ ຈັດກອງປະຊຸມ. ເພາະສະນັ້ນ ວັດນີ້ເປັນສູນລວມແທ້ໆ ສູນລວມມວນຊົນ ສູນລວມຈິດໃຈຂອງຊຸມຊົນ ຢູ່ໃນຊຸມຊົນນັ້ນ. ພະສົງຜູ້ເປັນເຈົ້າທິການວັດ ຜູ້ເປັນຜູ້ບໍລິຫານ ກໍຕ້ອງລວບລວມຊຸມຊົນໄດ້ເນາະ ຕ້ອງຄວາມລວມສາມັກຄີໄດ້ລະຫວ່າງວັດກັບບ້ານ ບ້ານກັບວັດ ຫຼືລະຫວ່າງບ້ານກັບບ້ານ ຕ້ອງລວມສາມັກຄີໄດ້. ຢ່າໄປເຮັດໃຫ້ບ້ານແຕກກັນ ເປັນສອງ.